ສະຫວັນນະເຂດ ມີພົນລະເມືອງທັງໝົດ 776 ຄົນ, ຍິງ 364 ຄົນ, ໃນນັ້ນມີຫຼັງຄາເຮືອນ 119, ມີ 129 ຄອບຄົວ, ມີເຜົ່າກະຕ່າງທັງໝົດ. ບ້ານຂ້າພະເຈົ້າທິດເໜືອຕິດກັບບ້ານດົງຄ້າຍ, ທິດໃຕ້ຕິດກັບເຂດໜອງຜຳ ເມືອງຊົນ, ທິດຕາເວັນອອກຕິດກັບເມືອງຊົນ, ທິດຕາເວັນຕົກຕິດກັບຕານໂກນ. ບ້ານຂອງຂ້າພະເຈົ້ານີ້ແຕ່ກ່ອນເຮັດນາ ອາຊີບຕົ້ນຕໍ. ບ້ານເຮົານີ້ມັນກະ ການບໍລິຫານບ້ານກະຍັງບໍ່ທ່ວງບໍ່ທັນນະ, ມັນຍ້ອນເຫດໃດ ກະຍ້ອນເຮົາບໍ່ມີຫ້ອງລາຫ້ອງການຫັ້ນນະ. ອັນສອງມາກະບໍ່ມີອັນບ່ອນນັ່ງ ໂຕະຕັ່ງນັ່ງນີ້ນະ, ກະບໍ່ມີຕູ້ຊິໃສ່ເອກະສານ. ນັ້ນແຫຼະ ມັນກະຂາດໄປນີ້ແຫຼະ, ລາງເທື່ອກະມະຫາຊົນມາຫາ ກະລາງເທື່ອກະຢູ່ ລາງເທື່ອກະບໍ່ຢູ່ ຈັກຊິຢູ່ທີ່ໃສຫັ້ນນະ. ບ້ານຂອງປ້າແໜເນາະ ກໍຄືສິ່ງທີ່ເຂົາເຈົ້າໄດ້ເຫັນເນາະ ໄດ້ລົງປະຈຳຢູ່ສູນຂອງປ້າແໜ ຖືວ່າເປັນເວລາເກືອບ 2 ປີແລ້ວເນາະ ທີ່ໄດ້ເຮັດວຽກຮ່ວມກັບອຳນາດການປົກຄອງຄຳປ້າແໜຫັ້ນ. ການບໍລິຫານວຽກຂອງອຳນາດການປົກຄອງບ້ານຄຳປ້າແໜຫັ້ນເນາະ ຖືວ່າຍັງບໍ່ມີຫ້ອງການບ້ານເນາະ ແລ້ວກໍບໍ່ມີບ່ອນປະຈຳການ ບ່ອນເຮັດວຽກຂອງເຂົາເຈົ້າຫັ້ນ ໃນການພົວພັນປະສານງານລະຫວ່າງບັນດາພາກສ່ວນທີ່ກ່ຽວຂ້ອງອອກມາເຮັດວຽກຫັ້ນ ຖືວ່າມີຄວາມຫຍຸ້ງຍາກຫຼາຍເນາະ ເປັນຕົ້ນວ່າການເຊັນໜັງສື ໄດ້ໄປຊອກນຳເອົາແຫຼະ ນຳເຊັນນຳນາຍບ້ານ ຖືວ່າເທື່ອເກົ່າຢູ່ຕາມໄຮ່ຕາມນາ ຢູ່ຕາມເຮືອນເນາະ ເຊັນຢູ່ເຮືອນ ຫຼືວ່າຕາມຮົ່ມໄມ້ຮົ່ມຕອກຊັ້ນແຫຼະ ເພາະວ່າບໍ່ມີບ່ອນປະຈຳການເນາະ ແລະ ສິ່ງນີ້ມັນເປັນບັນຫາທີ່ວ່າເຮັດໃຫ້ການບໍລິຫານບ້ານ ແລ້ວກໍພົບຄວາມຫຍຸ້ງຍາກ ແລ້ວກໍບໍ່ມີຄວາມເປັນລະບົບລະບຽບ ກ່ຽວກັບການຈັດເກັບເອກະສານເນາະ ຫຼືວ່າຈະເປັນຂາເຂົ້າຂາອອກຕາມແຕ່ລະໜ່ວຍງານຂອງບ້ານຫັ້ນ. ໂຕນີ້ເນາະ ມັນເປັນບັນຫາທີ່ວ່າແຕະຕ້ອງເຖິງການບໍລິຫານ ແລະ ກໍການນຳພາຂອງບ້ານຫັ້ນ ຖືວ່າບໍ່ມີຄວາມເຂັ້ມແຂງເນາະ. ຕາມເຫັນນີ້ ຂ້າພະເຈົ້າເຫັນນີ້ວ່າ ຄັນມັນມີໂຕະຕັ່ງ ຫຼືວ່າຕູ້ອັນເອກະສານ ຫຼືມີຫ້ອງການຢູ່ ກະບ້ານກໍຄືຊິວ່າຊິເຂັ້ມແຂງໄປ. ມີອັນຫ້ອງການເນາະ ມີໂຕະຕັ່ງນັ່ງ ຫຼືວ່າມີອັນເອກະສານ ມີຕູ້ເອກະສານ ເອົາໄວ້ມີອັນເຄື່ອງ ອັນເອກະສານໂຕນັ້ນໂຕນີ້ ຊິບ້ານເຮົາຊິເຕີບໃຫຍ່ຂະຫຍາຍຕົວກວ່ານີ້ ຊິກວ້າງຂວາງກວ່ານີ້ ຊິຮູ້ກວ່ານີ້ຫັ້ນນະ. ເຮົາເອງກະຢາກສະທ້ອນບົດຮຽນນຳພັກນະ ທາງລັດຂັ້ນເທິງມາ ໂຕໃດບໍ່ຄັກບໍ່ແນ່ ເຮົາກໍຢາກສະທ້ອນບົດຮຽນນຳເພິ່ນຫັ້ນນະ ເປັນແນວໃດແນວໃດ ເຮົາບໍ່ເຄີຍເຮັດວຽກ ກໍຢາກຖາມເພິ່ນຜູ້ເຮັດແລ້ວຫັ້ນນະ. ແຕ່ມະຫາຊົນກໍຄືກັນ ແຕ່ວ່າເຮົາກໍຄອຍສຶກສາອົບຮົມເຂົາເຈົ້າ ໃຫ້ເຂົາເຈົ້າຕື່ນຕົວ ໃຫ້ເຂົາເຈົ້າເຂົ້າໃຈຫັ້ນນະ ການເຮັດການສ້າງ ການໄປການມາ. ໂຕນີ້ແລ້ວ ມີບ່ອນປະຈຳການ ມີບ່ອນເຮັດວຽກ ການປະຕິບັດໜ້າທີ່ວຽກງານເນາະ ຫຼືວ່າແຕ່ລະໜ່ວຍງານຂອງເຂົາເຈົ້າຫັ້ນ ກໍຊິໄດ້ຮູ້ຈັກພາລະບົດບາດຂອງຕົວເອງ ວ່າຜູ້ໃດເຮັດອັນໃດ ນັ່ງຢູ່ໃນ ເພາະວ່າມີໂຕະ ມີຕັ່ງ ມີບ່ອນນັ່ງແລ້ວເດ້ ແລະ ກໍຊິມີບົດບາດເນາະ ຂອງອົງການປົກຄອງບ້ານນີ້ກໍຊິສູງຂຶ້ນອີກ ເຮັດໃຫ້ການນຳພາ ຫຼື ການປະຕິບັດຈັດຕັ້ງວຽກງານຫັ້ນ ຂອງບ້ານຫັ້ນ ກໍຊິພັດທະນາໄດ້ໄວຂຶ້ນ.